ບັນຍາກາດຢູ່ໄຮ່ຢູ່ນາເດີພີ່ນ້ອງເດີ. ບໍ່ເຫັນແລ້ວ ຢູ່ໄກນີ້. ໃບອັນນີ້ງາມຄັກວ່າ. ຈ້ອຍ ມັນບໍ່ແມ່ນນາ ໂຕະໃດກໍໂຕະນັ້ນນະ. ໂອ້ ໂທ້ ໂອ້ ຄັກເດ້ພີ່ນ້ອງ ບັນຍາກາດແນວນີ້ນະ. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ກະພໍດີມື້ນີ້ມານາພີ່ນ້ອງ ດົນໆຊິໄດ້ມາເທື່ອໜຶ່ງ ເປັນນາຂອງອ້າຍເອື້ອຍເຂົາເຈົ້າເນາະ ກະມາຊ່ອຍເຂົາເຈົ້າ. ໂອ້ ຫຼາຍປີແລ້ວພີ່ນ້ອງບໍ່ໄດ້ລົງນາ ກະມື້ນີ້ໄດ້ມາລົງເນາະ. ພຸ້ນ ສ່ວນໜຶ່ງກໍຄືເຂົາເຈົ້າກຳລັງແບກເຂົ້າແບກນ້ຳຢູ່ພຸ້ນລະເນາະ. ມີພີ່ມີນ້ອງໄທບ້ານດຽວກັນນີ້ລະເນາະ ບ້ານເໜືອບ້ານໃຕ້ ມາຊ່ອຍກັນ ຕອນທີ່ວ່າຮອດວຽກເຂົາເຈົ້າເນາະ ເອື້ອຍອ້າຍເຂົາເຈົ້າກໍໄປຊ່ອຍເອົາແຮງເພິ່ນນະ. ແລ້ວບັດນີ້ພໍຮອດວຽກເອື້ອຍອ້າຍເຂົາເຈົ້າເນາະ ຊາວບ້ານພີ່ນ້ອງບ້ານດຽວກັນ ເຂົາເຈົ້າກໍມາຊ່ອຍຕອບແຮງເນາະ. ດຽວຊິໄປຖ່າຍຢູ່ພຸ້ນໃຫ້ເບິ່ງນະພີ່ນ້ອງ. ພຸ້ນ ອັນນີ້ເບິ່ງເປັນນ້ຳຈິ້ມກ່ອນ ຢູ່ໄກນີ້ຄືຊິບໍ່ເຫັນແລ້ວເນາະ ຢູ່ພຸ້ນ ພຸ້ນ. ແລ້ວກໍທາງພີ້ ເອື້ອຍເຂົາເຈົ້າກຳລັງຄົວກິນນີ້. ອັນນີ້ກໍເປັນບ່ອນພັກບ່ອນເຊົາເນາະ ເອົາ ນີ້ ເອົາຜ້າເຕັນເນາະ ພາສາບ້ານເຮົານີ້ເອີ້ນຜ້າເຕັນ ເອົາມາກາງໄວ້ສຳລັບຄົວກິນເນາະ. ແລ້ວກໍກຽມນ້ຳກຽມໜອງແມ່ນຫຍັງນີ້ລະມາ ນີ້ ລົດຂົນສຳພາລະກະນີ້ລະເນາະ ວີໂກ້ຄອຍາວຢູ່ເຮືອນຫັ້ນ. ແລ້ວກະທາງນີ້ກະ ນີ້ ເອື້ອຍກຳລັງຄົວກິນເນາະ ນີ້ ແກງເນາະ ອົບເນາະ ອົບຊີ້ນງົວພີ່ນ້ອງເນາະ ຂາງົວເປັນໂຕເລີຍພີ່ນ້ອງ ຢູ່ບ້ານເຮົານີ້ ໂອ້ໂຕ ຂາງົວປະມານສອງສາມມື້ກ່ອນນະ ເອົາມາກິນມື້ນີ້. ແລ້ວກະນີ້ ອັນນີ້ກະເປັນສົ້ມຜັກກາດເດີພີ່ນ້ອງເນາະ. ນີ້ ທາງນີ້ກະແຕງກິນ ແລ້ວກະທາງພຸ້ນເນາະ ທາງພຸ້ນນີ້ ຫົບເຂົ້າ ດຽວເຮົາກໍຊິໄປຫົບແລ້ວພີ່ນ້ອງ. ຈັດເຕັມຂະໜາດ ເສື້ອກໍເສື້ອປຸດນີ້ເນາະ ເສື້ອປຸດນີ້ ດຽວເອົາອັນນີ້ມາມັດເອົາ. ຄວາມຈິງມັນມີທາງຢູ່ພຸ້ນເນາະ ທາງອອກໄປພຸ້ນແຫຼະ ແຕ່ວ່າເຮົາມາທາງລັດພີ່ນ້ອງເອີຍ. ປີນນີ້ເອົາ ໂຕ ດົນໆເຮົາຊິໄດ້ມານາເທື່ອໜຶ່ງ ບໍ່ຄ່ອຍໄດ້ລົງ ບໍ່ຄືເອື້ອຍອ້າຍ ບໍ່ຄືຊາວບ້ານເພິ່ນ. ອັນນີ້ກໍຄືເຂົ້ານາ ຄືເຂົ້ານາທີ່ມັນຢູ່ຈັ່ງຊີ້ນະພີ່ນ້ອງ ບໍ່ຮູ້ວ່າມີຜູ້ໃດນະ ເອົາລົດມາຢຽບເຂົ້ານີ້ໄປ. ໂອ້ຍ ພີ່ນ້ອງ ກໍບໍ່ຮູ້ຊິວ່າເນາະ ແນວນີ້ກໍແນວເຮັດນະ ນີ້ ຢຽບໄປ ເຂົ້າຫຼົ່ນໄປເຕັມກາງນາ. ຄົນຫຼາຍເດ້ພີ່ນ້ອງ ທັງໝົດນີ້ມຸງປະມານ 40 ປາຍຄົນນີ້ແຫຼະ. ກະອັນນີ້ເຂົາເຈົ້າພາກັນຫົບແຕ່ກີ້ເນາະ ຮຽບຮ້ອຍແລ້ວ ເຮົາກະເນີ້ຍມາຕັດອັນນີ້ ແລ້ວກໍເອົາສາດປູໃຫ້ເພິ່ນຢູ່ສາມບ່ອນ ນີ້ບ່ອນໜຶ່ງ ອັນທີ່ເຮົາຕັດນະ ແລ້ວກະຢູ່ຫັ້ນບ່ອນໜຶ່ງ ແລ້ວກະນີ້ອີກບ່ອນໜຶ່ງເນາະ ສາມບ່ອນ ອັນທີ່ປູນະ ໜ້າກະເປັນຂີ້ດິນເບິດ. ແຖວນີ້ກໍເຂົາເຈົ້າກໍແລ້ວແລ້ວແຫຼະເນາະ ສ່ວນຫຼາຍກໍແລ້ວແລ້ວ ເຫຼືອແຕ່ນາອ້າຍເຂົາເຈົ້ານີ້. ດຽວຊິພາໄປເບິ່ງເນາະວ່າຫົບເຂົ້າຫົບນ້ຳຢູ່ບ້ານເຮົານີ້ເຂົາເຈົ້າເຮັດກັນຈັ່ງໃດ. ນີ້ ຊິແບ່ງກັນ ສ່ວນຫຼາຍຜູ້ຍິງກໍຊິມາເຮັດເປັນກອງຈັ່ງຊີ້ນະ ເຂົາເຈົ້າຊິລວມເຂົ້າທີ່ວ່າກ່ຽວແລ້ວຫັ້ນມາລວມກັນເປັນກອງເປັນກອງຈັ່ງຊີ້ ແລ້ວກະຜູ້ຊາຍກໍຄືຊິເອົາເປັນກອງແບບນີ້ນະ ໄປລວມກັນເປັນກອງໃຫຍ່ຈັ່ງຊັ້ນ. ກະ ຊິເຮັດກັນແບບນີ້ນະ ຢູ່ບ້ານເຮົາປີ 2025 ນີ້ກໍໄດ້ນະ. ນີ້ ຕອນນີ້ກໍເລີ່ມກອງໄດ້ລະບາງສ່ວນ ນີ້ນະ. ມື້ນີ້ນີ້ເຮົາບໍ່ແມ່ນມາເຮັດວຽກນະພີ່ນ້ອງເນາະ ມາຖ່າຍຄລິບ ຖ່າຍຄລິບແລ້ວພຸ້ນລະຈຶ່ງຊິເຮັດວຽກ. ກອງນີ້ແຫຼະ ນີ້ນະ ຜູ້ຊາຍກໍຊິແບກມາຈັ່ງຊີ້ເລີຍພີ່ນ້ອງ. ທີ່ເຫັນຢູ່ນີ້ກໍເປັນພີ່ເປັນນ້ອງບ້ານດຽວກັນໝົດເນາະ ມາຊ່ອຍກັນ. ຮອດຍາມໄຮ່ ຮອດຍາມນາ ເຂົາເຈົ້າ ອ້າຍເຮົາກໍໄປຊ່ອຍເຂົາເຈົ້າ. ຮອດຍາມນາ ຮອດຍາມໄຮ່ ອ້າຍເຮົາ ເຂົາເຈົ້າກໍມາຊ່ອຍຊິ ເອົາແຮງກັນ ຊ່ອຍກັນ. ນີ້ ຜູ້ຊາຍແບກຈັ່ງຊັ້ນ ແລ້ວກໍຜູ້ຍິງກໍຊິມາຂ້ອນຈັ່ງຊີ້ນະ ນີ້ ຂ້ອນໄອ້ທີ່ກຳລັງກ່ຽວຊີ້ນະ ອັນທີ່ມັນກະຈາຍກັນແບບຊີ້ ເພາະວ່າບ້ານເຮົານີ້ກ່ຽວຊິບໍ່ມັດນະ ກໍຊິເອົາມາລວມກັນ. ເອົາມາລວມກັນໃຫ້ມັນເປັນກອງ ເປັນກອງຈັ່ງຊີ້ລະ. ແລ້ວກະຜູ້ຊາຍທີ່ເຫັນໆກັນຢູ່ກະຊິເອົາອັນເປັນກອງແບບນັ້ນນະ ໄປລວມກັນຢູ່ກອງໃຫຍ່ແບບນັ້ນອີກເທື່ອໜຶ່ງ. ຫຼາຍເດ້ພີ່ນ້ອງຄົນນະ ນະ. ດຽວຊິຫາໂອກາດເກັບພາບບັນຍາກາດມາຝາກມາຕ້ອນ. ເຮົາກະຊິໄປຫົບເຂົ້າກັນເນາະພີ່ນ້ອງເນາະ. ກະແລັມ ກະແລັມກໍແມ່ນກະແລັມລະລາຍ ໂອ້ຍ ບໍ່ມີນ້ຳກໍນ້ຳແຂງເຢັນໄດ້ ມັນຫາບ່ອນການແຕ່ຢູ່ເຮືອນມາແລ້ວນະ. ເອີຍ ເດີນ ກະແລັມ ກະແລັມ ເອີຍ ບົວ ຮອດ ມັນເຮັດເອງເອື້ອຍນະ ໂອ້ຍ ນີ້ກໍແຕກໝົດແລ້ວນີ້ ກະແລັມເດີ ກະແລັມກໍໄຟ ມີແມ່ມັນຢູ່ແຫຼະ ນີ້ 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 ເອີ ມັນໜູນ້ອຍແທ້ນີ້ ມັນບໍ່ແມ່ນໜູໃຫຍ່ ໜູອັນນ້ອຍໆຫັ້ນເດີ. ເອີ ເຫັນດູ ໄປວັບ ເອີ ນີ້ ທັງຄົນໄລ່ຄຶບໜູຢູ່ເພິ່ນ. ກໍໂອເຄເນາະທຸກຄົນ ຕອນນີ້ກໍພໍດີ 12 ໂມງ 29 ນາທີເນາະ ທ່ຽງກວ່າໆ ແລ້ວກະຮອດເວລາພັກເນາະ ພັກກິນເຂົ້າ. ຄວາມຈິງກໍເລີ່ມພັກຕັ້ງແຕ່ຕອນ 12 ໂມງປາຍໜ້ອຍໜຶ່ງນັ້ນແຫຼະເນາະ. ນີ້ນະ ພາເຂົ້າສາມັກຄີພີ່ນ້ອງເອີຍ. ນະ ນີ້ລະພີ່ນ້ອງ ມີພາເຂົ້າສາມັກຄີ ແລ້ວກະທາງເຈົ້າຂອງນາເນາະພີ່ນ້ອງ ເຢັນເຫຼົ້າເຢັນຢາໃຫ້ກັບພີ່ນ້ອງອັນມາຊ່ອຍມື້ນີ້ເນາະ. ນີ້ ນີ້ ເມນູມື້ນີ້ກໍມີອັນນີ້ລະພີ່ນ້ອງ ອັນນີ້ເປັນຮອດລາມປາ ແລ້ວກໍອັນນີ້ເປັນອົບຕົວງົວ ແລ້ວກໍມີສົ້ມຜັກກາດເນາະ ສອງສາມຢ່າງລວມກັນ. ບັນຍາກາດຢູ່ໄຮ່ຢູ່ນາເດີພີ່ນ້ອງເດີ. ບໍ່ເຫັນແລ້ວ ຢູ່ໄກນີ້. ໂອ້ໂທ້ ໂອ້ ຄັກເດ້ພີ່ນ້ອງ ບັນຍາກາດແນວນີ້ນະ. 30 ປາຍ 40 ຄົນ. ມ່ວນຂະໜາດເນາະພີ່ນ້ອງເນາະ ບັນຍາກາດຢູ່ໄຮ່ຢູ່ນານີ້. ກະປະມານນີ້ເນາະພີ່ນ້ອງເນາະ ຕອນກິນເຂົ້າກິນນ້ຳ ພາເຂົ້າພານ້ຳສາມັກຄີ ແລ້ວກະຊວນເອື້ອຍອ້າຍນ້ອງເນາະ ເຈົ້າຂອງນາ ຍາດສະໜິດມິດສະຫາຍຜູ້ນັ້ນກະນີ້ ບໍ່ກິນເຂົ້າບໍ່ກິນນ້ຳເດ້ພີ່ນ້ອງ ກິນສົ້ມກິນນັ້ນເອົາ ອີ່ມແລ້ວວ່າຊັ້ນ ນາຊິແລ້ວວ່າ. ໂອ້ຍ ຢາກເຖາະ ກິນນະ ເພິ່ນເອົາ ຈັບກອງມາກິນ. ມາ ແກະເຮັດໄດ້ໄໝ? ຂົມນະເນາະ. ມາຄຸກແຜ່ນນີ້ ໃຜລະຖາມຫາເຈົ້າຫາຈອມແກ. ບໍ່ ບາງບ່ອນກໍແຊບ ບາງບ່ອນກໍບໍ່ແຊບເດ້. ມັນຊື່ ຊື່ເອົານະ. ພີ່ນ້ອງ ເຂົ້າບໍ່ກິນເທື່ອ ກິນສົ້ມກ່ອນ ຖົງມືກໍຍັງບໍ່ທັນປົດ ຫາແຕ່ລຸກນາມາເນາະ. ມັນຊິໄປເຮັດສວນທາງບ້ານນະ ແມ່ມັນຊິໄປເຮັດສວນ ສວນຜັກຫອມ ສວນສາລີ. ເຮັດດິນງາມ. ເອົ້າ ກະປະມານນີ້ພີ່ນ້ອງເນາະ ບັນຍາກາດຢູ່ໄຮ່ຢູ່ນາເນາະ ຕອນຮົບເຂົ້າຮົບນ້ຳເນາະ ກະມາຖ່າຍໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງເປັນຄລິບສັ້ນໆເນາະ. ດຽວນີ້ກໍແລ້ວນາໝົດແລ້ວ ກໍເຮັດລອກນາ. ສຳລັບ EP ນີ້ກໍຂໍຕົວລາໄປແລ້ວເດີພີ່ນ້ອງເດີ ດຽວຕອນແລງກໍໄປຮົບເຂົ້າຮົບນ້ຳຕໍ່ເນາະ. ຂໍຂອບໃຈບັນດາພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນທີ່ວ່າຄອຍຕິດຕາມ ແລ້ວກໍໃຫ້ກຳລັງໃຈສະເໝີມາເນາະ. ສຳລັບ EP ນີ້ ສະບາຍດີ ບາຍບາຍ.